ບາຍດີເຊົ້າວັນເສົາພີ່ນ້ອງ ມື້ນີ້ມາເຮັດການໂອເວີທາມເດີ ວັນເສົາ ຊິມໂບໄລວິດແປງທອງ ໄດ້ເຮັດວຽກ 10 ຊົ່ວໂມງແລ້ວຍັງບໍ່ແລ້ວວັນເສົາອີກເດີພີ່ນ້ອງ ອົດເອົາ ອົດເອົາ ໃກ້ຊິໄດ້ພັກແລ້ວ ຊິພັກໄປຫຼິ້ນຄາລິຟໍເນຍຈັກ 2 ທິດ. ວັນເສົາກະຊ້າເດີພີ່ນ້ອງ 10 ນາທີຊ້າ. ນີ້ສະເກັດຈູເພິ່ນມີໄວ້ໃຫ້ແລ້ວເດ້ນີ້ນະ 6 ໂມງຫາ 12 ໂມງ 6 ຊົ່ວໂມງພີ່ນ້ອງ. ໄປເຮັດວຽກນຳກັນ ທາງຍ່າງ. ອັນນີ້ນີ້ກະຊິແມ່ນອັນນະ ບ່ອນຊັກຖົງເທົ້າເຕົ່າ. ຂ້ອຍຫັ້ນແມ່ນພະແນກລີດ ພະແນກລີດ ລີດຖົງເທົ້າ. Morning, morning. Morning. How are you? Morning, Saturday. Yeah. ມື້ນີ້ຂ້ອຍກະຊິມາເຮັດວຽກໂອເວີທາມເດີພີ່ນ້ອງ Saturday. ວຽກຂ້ອຍກະຊິແມ່ນໂບລິງ ເຂົາເຈົ້າເອີ້ນພະແນກໂບລິງ. ອັນນີ້ກະແມ່ນພາດເນີຂ້ອຍເດີນີ້ເດີ ລາວເຮັດວຽກໄວໆ ຂ້ອຍຫັ້ນກະຊິຍ່າງອອກຍ່າງເຂົ້າ ເພາະວ່າໄດ້ໄປອັນນະ ຍົກຖົງເທົ້າຫັ້ນນະ ແບບວ່າອັນນະ ມາຊີນມັນຊິມີອັນຍົກຖົງເທົ້າຂຶ້ນແມ່ນບໍ່ ຂ້ອຍກະຕ້ອງໄດ້ໄປຍົກໃຫ້ລາວ. ຫາກບໍ່ໄດ້ແມ່ນເຮົາຍົກດອກ ມາຊີນເປັນອັນຍົກໃຫ້ ແຕ່ວ່າຂ້ອຍຕ້ອງໄດ້ຍ່າງອອກຍ່າງເຂົ້າ. ລາວຫັ້ນນະເຮັດວຽກໄວໆ ຄົນຫວຽດຊອດຂາວ ຫາກເວົ້າພາສາອັງກິດບໍ່ໄດ້ຫຼາຍ. ຂ້ອຍກະໄດ້ເຮັດວຽກນຳລາວນີ້ແຫຼະ ລາວເຮັດວຽກໄດ້ 5 ປີແລ້ວ ລາວດຸດຸ ເຮັດວຽກດີໆ ເວົ້າກະບໍ່ຄ່ອຍເຂົ້າໃຈກັນດອກ ຫາກແຕ່ວ່າຊິໂບ້ຊິເບ້ເອົາຫັ້ນລະ. ກ້ອງຂ້ອຍກະຊິບໍ່ແຈ້ງປານໃດເດີພີ່ນ້ອງ ເພາະວ່າໄລຟ໌ນະ ໄລຟ໌ເຟສບຸກ ແລ້ວເອົາມາຕັດຕໍ່ໃຫ້ພີ່ນ້ອງໄດ້ເບິ່ງວ່າເຮັດວຽກໂອເວີທາມມື້ນີ້ນະ ບໍ່ໄດ້ລົງ. ເບຣກພີ່ນ້ອງ ເບຣກ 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 9 ໂມງ ກິນເຂົ້າພີ່ນ້ອງ ແມັກກາໂຣນີແອນຊີສເດີມື້ນີ້ ບໍ່ໄດ້ກິນໜັກ ກິນເບົາໆເດີ. ອີກ 3 ຊົ່ວໂມງ ໂອເວີທາມອີກແລ້ວ Saturday.